ມັນດ່າແຕ່ອາເມລິກາຢ່າງດຽວ. ອາເມລິກາຄັນເຂົາຢາກເຮັດແບບນັ້ນນະ ມັນບໍ່ເຫຼືອຫຍັງໃດ໋ພີ່ນ້ອງ. ຄັນເຂົາຢາກໃຊ້ແບບອີຣານເຮັດ, ຄັນເຂົາຢາກໃຊ້ແບບຣັດເຊຍເຮັດ, ບໍ່ເຫຼືອຫຍັງໃດ໋. ພີ່ນ້ອງເຊື່ອຢູ່ບໍ່? ສະບາຍດີ ນິຊາຕາ ໄປທາງໄຫນ ໄມ່ໄດ້ເຫັນຫຼາຍວັນນະ. ນິຊາໄປທາງໄຫນ ບໍ່ເຫັນຫຼາຍວັນນະ. ດັ່ງນັ້ນພີ່ນ້ອງ ໃນເມື່ອວ່າພວກມັນມີໃຈມານ ມີຄວາມຄິດເປັນມານ ມັນຫຼອກຄົນດ້ວຍການຕົວະການຫຼອກ ໃຫ້ຕ່າງຊາດໄປຕາຍຢູ່ໃນຢູເຄຣນ. ຄົນແຖວໂກຊັກ ແຖວອາເຊີໄບຈານ ແຖວຕາຈິກິສຖານ ຈັ່ງຊີ້ນະ ປະເທດໃດເປັນບໍລິວານມັນນະ ແມ້ແຕ່ອາຟຣິກາໃຕ້ ແມ້ແຕ່ລາວ ແມ້ແຕ່ອິນເດຍ ແມ້ແຕ່ສີລັງກາ ມັນກໍຫຼອກໄປຕາຍ ຫຼອກໃຫ້ໄປຕາຍແທນມັນ. ມັນກໍຫຼອກດ້ວຍວິທີການຫຼາຍຫຼອກ, ຫຼອກວ່າໄປຫາວຽກຫາງານ, ຫຼອກວ່າໄປຮຽນ. ເຂົາຈັບໄດ້ໃນຢູເຄຣນກອງຄຶກຄື້ນຢູ່ພີ່ນ້ອງ, ຄົນຕ່າງປະເທດ. ຄົນມັນເອງກໍຄືກັນ, ເຂົາຈັບໄດ້ຫຼາຍໝື່ນຄົນ, ເຂົາຈັບຂັງໄວ້ຢູ່ຫັ້ນ, ບໍ່ສະໝັກ, ບໍ່ຢາກກັບມາຣັດເຊຍ, ຢາກໃຫ້ປະເທດຕົວເອງມານຳເອົາ. ລັດຖະບານນະມາຂໍເອົາ, ແຕ່ຢູເຄຣນເຂົາບໍ່ໃຫ້, ເຂົາບໍ່ແລ້ວສົງຄາມເຂົາຈະບໍ່ໃຫ້. ຫຼືບໍ່ຊັ້ນເຈົ້າຕ້ອງມາຈ່າຍຄ່າປັບໃໝເດ້, ຄ່າຮຽກຮ້ອງເດ້, ຄົນເຈົ້າມາທຳລາຍປະເທດຂ້ອຍເດີ, ໃຊ້ໜີ້ສົງຄາມເດ້ພີ່ນ້ອງ. ນີ້ ມັນເປັນແບບນັ້ນແລ້ວ. ລັດຖະບານເຈົ້າ ເຈົ້າບໍ່ຮັກສາປະຊາຊົນເຈົ້າ. ດັ່ງນັ້ນພີ່ນ້ອງ ປະເທດລາວຝາກເງິນໄວ້ໃນຢູໂຣບ ມີແຕ່ເງິນຜິດກົດໝາຍ ແລະ ຢູ່ອາເມລິກາກໍມີຄືກັນ, ກໍກວດພົບເງິນຝາກໄວ້ແບບແນວຜິດກົດໝາຍ. ນັ້ນລະ ມັນໃກ້ຈະຕາຍແລ້ວພີ່ນ້ອງ, ເງິນມັນໄປຝາກໄວ້ກໍເອົາບໍ່ໄດ້. ແມ່ນ, ດັ່ງນັ້ນຂ້າພະເຈົ້າຊິສາທະຍາຍໄປໃຫ້ພີ່ນ້ອງຟັງວ່າ, ສະບາຍດີສົມຊາຍ, ສະບາຍດີປຸລະ, ພວກຜີມານຊາຕານອັນນີ້ ມັນດ່າແຕ່ອາເມລິກາ, ມັນກຽດຊັງແຕ່ອາເມລິກາ, ສະບາຍດີພາຍ. ມັນບໍ່ໄດ້ໂທດມັນເອງ, ມັນບໍ່ໄດ້ເບິ່ງສະໝອງມັນເອງ, ມັນບໍ່ໄດ້ເບິ່ງປະຊາຊົນມັນເອງ. ຂ້າພະເຈົ້າມາເບິ່ງອາເມລິກາແລ້ວ, ເຂົາມີກົດຂອງເຂົາ, ເຂົາມີຄວາມຄິດຂອງເຂົາ, ເຂົາມີມະນຸດສະທຳຂອງເຂົາເດ້. ອາເມລິການີ້ຄັນຢາກລ້າງໂລກແບບພວກນັ້ນນະ ເຂົາລ້າງໄດ້. ຈະລ້າງດ້ວຍບໍ່ແມ່ນນິວເຄລຍກໍໄດ້, ອາວຸດທຳມະດານີ້ແຕ່ເຂົາລ້າງໄດ້. ເຂົາຊິລ້າງແນວໃດກໍໄດ້, ແຕ່ວ່າເພື່ອຄວາມຊອບທຳ, ເພື່ອຄວາມຖືກຕ້ອງ, ເຂົາຕ້ອງໄປຕາມຂັ້ນຕາມຕອນ. ມາເບິ່ງຄັກໆແມ້, ສົງຄາມອີຣານຄືກັນ, ເຂົາມີລິມິດຂອງເຂົາວ່າ ໃຫ້ເຈົ້າຢຸດເຮັດນິວເຄລຍ. ເປັນຫຍັງເຂົາເຈົ້າໃຫ້ເຈົ້າຢຸດເຮັດນິວເຄລຍ? ເພາະເຈົ້າເປັນປະເທດທີ່ບໍ່ສາມາດຄອບຄອງນິວເຄລຍໄດ້. ເຈົ້າເປັນປະເທດລະລານຜູ້ອື່ນ. ເຈົ້າເຮັດສົງຄາມກັບຊີເຣຍ, ເຈົ້າເຮັດສົງຄາມກັບອິດສະຣາແອນ, ເຈົ້າເຮັດສົງຄາມກັບຮູຕີ, ເຈົ້າເຮັດສົງຄາມກັບເລບານອນ, ເຈົ້າໄປສ້າງພວກໂຈນໄວ້ຢູ່ໃນປະເທດເຢເມນ, ເຈົ້າໄປສ້າງພວກໂຈນໄວ້ຢູ່ໃນເລບານອນ, ເຈົ້າໄປສ້າງພວກໂຈນໄວ້ຢູ່ໃນຊີເຣຍ, ເຈົ້າໄປສ້າງພວກໂຈນໄວ້ໃນອັຟການິສຖານ. ຕັ້ງແຕ່ກ່ອນປະເທດປາກິສຖານນີ້ນະ, ປາກີນີ້ນະ ເຄີຍຊ່ວຍເຫຼືອພວກຕາລີບານ ສົມທົບກັນກັບອີຣານ, ເຂົາເຄີຍຊ່ອຍ. ບໍ່ແມ່ນເຂົາເຄີຍຊ່ອຍດອກ, ເຂົາເຄີຍໃຫ້ອາໄສວ່າຊັ້ນໄປ. ເຂົາເຄີຍໃຫ້ອາໄສ, ເຄີຍໃຫ້ອາໄສຢູ່ໃສ? ພວກອົບພະຍົບອັຟການນີ້ນະ ໄດ້ໄປອາໄສຢູ່ປະເທດປາກິສຖານ ແລ້ວກໍກໍ່ສົງຄາມ ກໍ່ອາວຸດ ດຽວນີ້ເຮັດສົງຄາມກັບໃຜ? ເຮັດສົງຄາມກັບປາກິສຖານ. ມັນບໍ່ມີບຸນຄຸນກັນເດ້. ສະບາຍດີ ຣອນນີ. ມັນບໍ່ເຫັນຄຸນງາມຄວາມດີທີ່ເຂົາຊ່ອຍເຫຼືອໄວ້ຕອນອາເມລິກາຈັດການເດ້. ມາໃນຕອນນີ້ມັນເຮັດສົງຄາມກັບຜູ້ທີ່ມີບຸນຄຸນກັບມັນ. ເບິ່ງແມ້ ພວກຜ້າໂພກຫົວຍຳຍະນີ້ນະ. ມັນບໍ່ໄດ້ມີບຸນຄຸນກັບຜູ້ໃດດອກ, ມັນທໍລະພີເບິດ. ມາບາດນີ້ເຮັດສົງຄາມກັບອາເມລິກາ, ແຕ່ອາເມລິກາເຂົາບໍ່ໄດ້ຢາກລ້າງ. ເປັນຫຍັງເຂົາຈັ່ງບໍ່ຢາກລ້າງ? ເພາະເຂົາຍັງຫວັງເລິກໆ. ຂ້າພະເຈົ້າຊິເວົ້າພວກທ່ານຟັງ. ຂ້າພະເຈົ້າໄປຄົ້ນຄວ້າສຶກສາເລິກໆ. ເປັນຫຍັງອາເມລິການີ້ມັນຈະບໍ່ຟາດໃຫ້ອີຣານໝຸ່ນໝີ່ເບິດ? ບໍ່ໄດ໋. ອາເມລິການີ້ ເຂົາຍັງຢາກຈະສ້າງປະເທດອີຣານໃຫ້ຄືນຟື້ນມາເປັນປະຊາທິປະໄຕ, ໃຫ້ມາເປັນປົກກະຕິໄດ໋. ເຂົາບໍ່ມັກໃຫ້ພວກ ICG ເຂົາບໍ່ມັກໃຫ້ພວກຫົວຮຸນແຮງນັ້ນກຳອຳນາດ ແບບໃຊ້ອຳນາດຜະເດັດການນັ້ນນະ, ຫົວຮຸນແຮງນັ້ນນະ. ເທົ່ານັ້ນຊື່ໆ. ປະຊາຊົນອີຣານສ່ວນໃຫຍ່ ອາເມລິກາບໍ່ໄດ້ອະຄະຕິ, ເຂົາບໍ່ໄດ້ຄຽດ, ເຂົາບໍ່ໄດ້ກຽດໄດ້ຊັງ. ແມ່ນບໍ່ລຸງ? ຂ້າພະເຈົ້າຊິຕອບວ່າແມ່ນ. ເພາະປະຊາຊົນອີຣານ 7-8 ລ້ານຄົນຢູ່ທາງນອກ, ໃນອາເມລິກາບໍ່ຕ່ຳກວ່າ 5 ລ້ານຄົນ ຢູ່ໃນອາເມລິກາໄດ໋. ເຂົາຂໍຮ້ອງແບບດຽວຄົນລາວເຮົາຢູ່ໃນອາເມລິກາ ຂໍຮ້ອງອາເມລິການີ້ແກ້ໄຂບັນຫາລາວນີ້. ຄົນອີຣານເຂົາກໍຢູ່ໃນອາເມລິກາ, ເຂົາກໍມີຜູ້ແທນລາຊະດອນ, ເຂົາກໍມີຄົນຢູ່ໃນຫ້ອງການຫ້ອງລາ ໃນວົງການລັດຖະບານ, ຂໍຮ້ອງໃຫ້ແກ້ໄຂບັນຫາອີຣານ ໂດຍການຈັດການເດັດຫົວພວກຫົວຮຸນແຮງ ຄືຕາຍໄປ 40-50 ຄົນຫັ້ນ. ຈັດການພວກນັ້ນກ່ອນ, ເດັດຫົວພວກນັ້ນກ່ອນ, ໃຫ້ມັນອ່ອນແອລົງ, ແລ້ວປະຊາຊົນອີຣານຈະຄ່ອຍປ່ຽນແປງໄປ. ໃນຕອນນີ້ເຮົາບໍ່ໄດ້ຍິນເຖິງເຈົ້າປາລາວີ, ເຮົາບໍ່ໄດ້ຍິນເຖິງຝ່າຍຄ້ານອີຣານ, ເພາະມັນກຳລັງດຳເນີນການຢູ່, ມັນກຳລັງໄປຢູ່. ພວກທີ່ມັນມີອຳນາດທະຫານນັ້ນ ຂອງພວກອີຣານນັ້ນ ມັນຍັງຢູ່ໃນອຳນາດກາງເມືອງເຕຫະຣານ, ນອກອອກໄປແລ້ວ ຝ່າຍຄ້ານກຳແລ້ວພີ່ນ້ອງ, ຫຼາຍບ່ອນຝ່າຍຄ້ານກຳແລ້ວ. ດັ່ງນັ້ນເຂົາຈຶ່ງປ່ອຍໃຫ້ສົງຄາມນີ້ແກ່ເວລາໄປ, ໃຫ້ເສດຖະກິດມັນເບິດ, ໃຫ້ແຮງມັນເບິດ, ໃຫ້ມັນເມື່ອຍ, ໃຫ້ມັນຍອມຈຳນົນ, ໃຫ້ມັນຍອມຮັບຄວາມຈິງ. ເຂົາຮ້ອງວ່າເປັນສົງຄາມ ຈັດການແຕ່ໂຕການມັນແລ້ວ, ປ່ອຍໃຫ້ມັນເປັນໄປ. ອາເມລິກາພຽງແຕ່ປະຄັບປະຄອງໄວ້. ໂອ້ ຂ້າພະເຈົ້າຈະມາເຂົ້າໃຈວ່າເກມອັນນີ້ເໝືອນດັ່ງເຂົາຫຼິ້ນໝາກດ້າມພີ່ນ້ອງ. ລາງຄົນວ່າທຳຕາຍແລ້ວ, ທຳຍອມແລ້ວ. ໂອ້ຍ ຂ້າພະເຈົ້າບໍ່ເຊື່ອ, ເພາະທະຫານອາເມລິກາເຂົາຢູ່ໃນນັ້ນ, ເຂົາຫຼິ້ນໝາກດ້າມ, ເຂົາຊິກິນດ້າມນີ້ ເຂົານັ່ງໂຈ້ຖ້າເວລາໃດ໋. ເຕັ້ນໝາກມາຜິດ ເຂົາກໍກິນປັບ, ເດັດຫົວປັບ, ປົດດ້າມເຈົ້າປັບ, ເຕັ້ນມາປັບ, ປົດດ້າມເຈົ້າປັບ, ຂ້າມກິນປັບ, ຈົນໝົດກະດານພຸ້ນລະ, ກິນຈົນໝົດກະດານ. ອັນນີ້ຄືການສົງຄາມອັນນີ້, ສົງຄາມເກມໝາກດ້າມ, ເກມໝາກຮອດ, ສູດໄປຈົນກິນຈົນໝົດກະດານແລ້ວກໍຈົບ, ຫຼືຕາຍໄປແລ້ວກໍຈົບ. ອຳນາດນິຍົມຕົວນັ້ນຈົບ. ເຫັນບໍ່? ແບບເຂົາຢູ່ໃນຊີເຣຍ, ອາເມລິກາໄປຢູ່ໃນນັ້ນ, ໃນຊີເຣຍກໍໄດ້. ໄປປົກປ້ອງປະຊາຊົນຊາວເຄີດ, ໄປປົກປ້ອງປະຊາຊົນສ່ວນນ້ອຍ, ເຜົ່າສ່ວນນ້ອຍ, YPG ຈັ່ງຊີ້ນະ, ເຂົາໄປປົກປ້ອງເບິດ. ອາເມລິກາຊິວ່າເຂົາບໍ່ມີຄວາມເປັນທຳບໍ່? ເຂົາໄປປົກປ້ອງໃດ໋. ລັດຖະບານອີຣານເຮັດແຮງບໍ່ໄດ້. ຄັນເຈົ້າເອົາຍົນໄປຖິ້ມ ເຂົາກໍຍິງຍົນເຈົ້າຕົກ. ກໍລັດຖະບານຊີເຣຍໂທດ. ທະຫານອີຣານສົ່ງໄປ ເຂົາກໍຍິງທະຫານອີຣານ. ອາເມລິການະ ເຂົາເອົາອາວຸດໃຫ້ພວກຝ່າຍຄ້ານຈັດການກັບເຈົ້າ. 5 ປີຕໍ່ມາ ລັດຖະບານບາຊາ ອາຊາດຢູ່ບໍ່ໄດ້. ເກມນີ້ແບບດຽວກັນ, ເກມສົງຄາມອັນນີ້ມັນແບບດຽວກັນພີ່ນ້ອງ. ເຂົາຮ້ອງວ່າສົງຄາມຍືດເຍື້ອແກ່ເວລາ ແລ້ວເຈົ້າຈະເບິດໄປເອງ. ເຈົ້າຄ້າຂາຍບໍ່ໄດ້, ເຈົ້າເຮັດປົກຄອງບໍ່ໄດ້, ໃນທີ່ສຸດເຈົ້າກໍລົ້ມສະຫຼາຍ. ນີ້ ເບິ່ງອີຣານ, ເບິ່ງຊີເຣຍກໍແລ້ວກັນ. ບາຊາ ອາຊາດນີ້ຈັກຮັ່ງຈັກມີ, ຈັກລ່ຳ ຈັກລວຍ ຈັກມີອຳນາດ ຈັກທະຫານລົ້ນຟ້າ ກອງທະຫານເປັນຫຼາຍແສນຄົນ ແຕ່ກໍບໍ່ສາມາດເຊບເຈົ້າໄດ້. ຄົນທີ່ວ່າພໍ່ໃຫຍ່ທຳໝົດທາງນັ້ນ ຜູ້ເວົ້າຍັງບໍ່ເຂົ້າໃຈທາງຫຍັງ. ແມ່ນ ພໍ່ໃຫຍ່ທຳລາວຄິດໄລ່ ລາວເປັນພໍ່ຄ້າ ລາວຄິດໄລ່ເດ້. ອາວຸດຖ້າຍິງໄປຫຼາຍ ມັນກໍຈະເສຍເງິນໄປຫຼາຍໆຊື່ໆ. ປ່ອຍໃຫ້ວຽກມັນເຮັດໄປເອງ ປ່ອຍໃຫ້ເວລາມັນເຮັດໄປເອງ. ພໍ່ໃຫຍ່ທຳຄິດຢູ່. ບາດນີ້ພີ່ນ້ອງ ຂ້າພະເຈົ້າເວົ້າເລື່ອງອັຟການິສຖານກໍເຫັນແລ້ວ, ອີຣານກໍເຫັນແລ້ວ, ຊີເຣຍກໍເຫັນແລ້ວ. ແລ້ວພວກຣັດເຊຍທີ່ສົ່ງອາວຸດເຂົ້າມາຊິຢາກລົ້ມອາເມລິການະ, ພວກຈີນຫັ້ນນະ, ອາເມລິກາເຂົາກໍປ່ອຍໃຫ້ເຫັນວ່າແມ່ນຜູ້ໃດຢູ່ເບື້ອງຫຼັງ. ຣັດເຊຍບໍ? ຣັດເຊຍຢູ່ເບື້ອງຫຼັງ ເຂົາກໍຊ່ອຍຢູເຄຣນລັບໆ ໃຫ້ຈັດການກັບຣັດເຊຍ ເຫັນບໍ່? ດຽວຈະໄປເວົ້າເຖິງຢູເຄຣນມື້ນີ້ ເພາະຢູເຄຣນຊະນະໄປຫຼາຍເປົ້າໝາຍ. ແຕ່ຈະເວົ້າອະທິບາຍເລື່ອງວ່າ ອີຣານຊະກ່ອນ. ອີຣານຢູ່ໃນກໍລະນີນີ້ພີ່ນ້ອງ. ສອງ ເຂົາທຳທ່າຜິດກັນກັບອິດສະຣາແອນ. ບາດເຂົາຊິເຮັດໃດ ປ່ອຍໃຫ້ອິດສະຣາແອນຜູ້ດຽວ ໃຫ້ກາຍເປັນໝາຈົນຕອກ. ອິດສະຣາແອນມັນມີທະຫານຢູ່ແລ້ວ, ມັນແຂງແຮງຢູ່ແລ້ວ, ອາວຸດມັນມີຢູ່ແລ້ວ, ຄວາມກ້າເກັ່ງມັນກໍມີຢູ່ແລ້ວເດ້. ບັດນີ້ ສະບາຍດີທ່ານພົມມາ, ອິດສະຣາແອນນີ້ ຖ້າເຖິງຂີດສຸດ, ຖ້າບໍ່ມີທາງອອກສຸດ, ຢາກຈົບສົງຄາມນີ້ ອິດສະຣາແອນຈົບງ່າຍໆເດ້. ນິວເຄລຍລົງໃສ່ເຕຫະຣານນັ້ນນະ, ອັນນັ້ນແມ່ນແບບໂຫດ, ອັນນັ້ນແບບໂຫດ. ນິວເຄລຍນ້ອຍໆ ເຂົາຮ້ອງນິວເຄລຍແທັກຕິກຫັ້ນນະ, ລົງໃສ່ເຕຫະຣານນັ້ນ ຈົບ, ຈົບທັນທີພີ່ນ້ອງ. ຫາຍໄປທັງຜູ້ນຳ, ຫາຍໄປທັງເມືອງ, ປານວ່າຍີ່ປຸ່ນເອົາໂລດ. ອັນນັ້ນຫົນທາງສຸດທ້າຍຂອງອີຣານ. ຊອບທຳບໍ່ຊອບທຳ? ເພາະອິດສະຣາແອນຢູ່ບໍ່ໄດ້. ເພື່ອຢູ່ໄດ້ເຂົາເຮັດຫຍັງ? ກໍຕ້ອງທຳລາຍສັດຕູທີ່ເປັນສັດຕູ. ອັນນີ້ຫົນທາງສຸດທ້າຍ. ແຕ່ຖາມວ່າອິດສະຣາແອນຍັງມີທາງເລືອກອື່ນບໍ່? ມີ. ໃນປັດຈຸບັນນີ້ເຂົາຈັບມືແໜ້ນໆ, ຈັບມືຫຼວມໆກັບລີບານອນ, ປາບລູກນ້ອງຂອງບັກອີຣານ, ລູກນ້ອງຂອງພວກອີຣານ, ພວກເຮສໂບລານີ້ນະ, ໃຫ້ມັນບໍ່ມີເຮືອນມີຊານ. ເລບານອນເຂົາປ່ອຍເຮັດ, ເຂົາປ່ອຍຍິງ, ເຂົາປ່ອຍທຳລາຍ, ເພາະລັດຖະບານລີບານອນຈະມາກຳບໍ່ໃຫ້ມີສາສະໜາຜ້າປົກຫົວນີ້ອີກ. ເຂົາຈະໃຫ້ພວກກາໂຕລິກຫັ້ນປົກຄອງ. ສະບາຍດີສົມຄິດ. ດັ່ງນັ້ນ ອາເມລິກາ, ນານາຊາດ, ຝຣັ່ງເສດ, ຫຼາຍໆປະເທດໂຈມຕີອິດສະຣາແອນຢູ່, ແຕ່ວ່າເຂົາກໍປ່ອຍອິດສະຣາແອນຈັດການໃຫ້ມັນເສັດໄປເທື່ອລະຄົນສອງຄົນ, ໃຫ້ມັນໝົດໄປແບບຮາມາສ. ຮາມາສເນຍ ເຂົາກໍດ່າອິດສະຣາແອນ, ແຕ່ຖາມວ່າອິດສະຣາແອນມີສິດບໍ່? ເຂົາມີສິດ. ເຈົ້າເຮັດກັບເຂົາ, ເຂົາກໍເຮັດກັບເຈົ້າ. ມັນທຳມະດາເດ້. ຖາມວ່າໄດ້ຫຼືເສຍ? ປາແລັສໄຕນ໌ໄດ້ຫຼືເສຍ ພີ່ນ້ອງ? ເຮັດສົງຄາມຄັ້ງນີ້ນະ, ຮາມາສໄດ້ຫຍັງ? ຈີນເປັນຜູ້ຊ່ອຍ, ຣັດເຊຍເປັນຜູ້ຊ່ອຍເຮັດ, ອີຣານເປັນຜູ້ເອົາເງິນຕໍ່ທໍ່ນ້ຳລ້ຽງ, ກາຕາເປັນຜູ້ຕໍ່ນ້ຳລ້ຽງ. ເງິນນະມາຈາກກາຕາ. ແລ້ວໄດ້ຫຍັງພີ່ນ້ອງ? ພວກຮາມາສໄດ້ຫຍັງ? ໄດ້ຄວາມຫາຍະນະ, ຕາຍໄປຈົນໝົດ. ປະຊາຊົນກໍບໍ່ມີເຮືອນຢູ່, ລຳບາກກາກກຳ, ຂ້າເພິ່ນໂຕຕາຍພີ່ນ້ອງ. ເອົາໄປເອົາມາ ອິດສະຣາແອນຈະຍຶດເອົາເບິດ, ບໍ່ຍຶດເອົາເບິດກໍສ່ຳຍຶດ, ເພາະວ່າມັນຈະປິດລ້ອມໄວ້ເບິດທຸກດ້ານ. ນີ້ ຕັ້ງແຕ່ກ່ອນອິດສະຣາແອນເຂົາບໍ່ແມ່ນ ເຂົາບໍ່ຊ່ອຍເຈົ້າໃດ. ຄົນຢູ່